ການແຂ່ງຂັນກິລາເປຕັງທົ່ວປະເທດ ຊິງກັນລະດັບຊາດ ຄັ້ງທີ 2 ທີ່ແຂວງບໍລິຄຳໄຊເປັນເຈົ້າພາບ ໄດ້ເລີ່ມມາແຕ່ວັນທີ 25 ຫາ 28 ກັນຍາ 2025 ເຊິ່ງເຕັມໄປດ້ວຍບັນຍາກາດທີ່ຟົດຟື້ນ, ເບີກບານມ່ວນຊື່ນ, ມີໄມຕີຈິດມິດຕະພາບບົນພື້ນຖານການປະຕິບັດຕາມກົດລະບຽບກະຕິກາການແຂ່ງຂັນຢ່າງຈິງໃຈ. ການແຂ່ງຂັນໄດ້ສຳເລັດລົງຕາມຈຸດປະສົງລະດັບຄາດໝາຍທຸກປະການ. ໃນຕອນແລງຂອງວັນທີ 28 ກັນຍາ 2025 ຢູ່ທີ່ສະໜາມກິລາເປຕັງຂອງແຂວງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານ ຄຳຫຼ້າ ວິນໄລທອງ ມີການນຳຂອງແຂວງ, ປະທານສະຫະພັນກິລາເປຕັງຂອງແຂວງ. ການແຂ່ງຂັນກິລາເປຕັງທົ່ວປະເທດ ຊິງຂັນລະດັບຊາດ ຄັ້ງທີ 2 ທີ່ແຂວງບໍລິຄຳໄຊເປັນເຈົ້າພາບ ໄດ້ດຳເນີນມາຕັ້ງແຕ່ວັນທີ 25 ກັນຍາເປັນຕົ້ນມາ. ການແຂ່ງຂັນໄດ້ດຳເນີນເປັນເວລາ 4 ວັນ ປະກອບມີເຈັດລາຍການແຂ່ງຂັນຄື ລາຍການຊຸດຕິງຊາຍ, ສອງ ຊຸດຕິງຍິງ, ສາມ ດ່ຽວຊາຍ, ສີ່ ດ່ຽວຍິງ, ຫ້າ ທີມຄູ່ຊາຍ, ຫົກ ທີມຄູ່ປະສົມຊາຍຍິງ ແລະ ເຈັດ ທີມຄູ່ VIP ອາຍຸ 50 ປີຂຶ້ນໄປ ບໍ່ຈຳກັດເພດ. ຊິງຫຼຽນຄຳເຈັດຫຼຽນ, ຫຼຽນເງິນເຈັດຫຼຽນ ແລະ ຫຼຽນທອງເຈັດຫຼຽນ. ມີທີມນັກກິລາເຂົ້າຮ່ວມແຂ່ງຂັນທັງໝົດ 314 ທີມ ຈາກ 43 ພາກສ່ວນ, 16 ແຂວງ ແລະ ຫ້າກະຊວງ. ມີການນຳຄູຝຶກນັກກິລາເຂົ້າຮ່ວມທັງໝົດ 443 ຄົນ. ຜົນການແຂ່ງຂັນລາຍການດ່ຽວຍິງຊະນະເລີດໄດ້ແກ່ ນາງ ໂບ ວິລັກ ເທບພະກັນ ຈາກແຂວງຄຳມ່ວນ, ຮອງຊະນະເລີດ ຄະນະໂຄສະນາອົບຮົມສູນກາງພັກ ນາງ ອາລີ ແສງຈັນເພັດ, ອັນດັບທີສາມ ແຂວງບໍລິຄຳໄຊ ນາງ ນ້ອຍ ມານີທອນ. ລາຍການດ່ຽວຊາຍຊະນະເລີດໄດ້ແກ່ ແຂວງບໍລິຄຳໄຊ ທ້າວ ວິລະສັກ ລາດຊະວົງ, ຮອງຊະນະເລີດ ຄະນະໂຄສະນາອົບຮົມສູນກາງພັກ ທ້າວ ບຸນຕາມີ ສຸທຳມະວົງ, ອັນດັບທີສາມ ແຂວງຫຼວງນ້ຳທາ ທ້າວ ແປັບຊີ ສີສຸພັນທອງ. ລາຍການຊຸດຕິງຍິງຊະນະເລີດໄດ້ແກ່ ນາງ ມະນີວັນ ສຸລິຍາ ຈາກແຂວງບໍລິຄຳໄຊ, ຮອງຊະນະເລີດ ນາງ ນ້ອຍ ມະນີທອນ ຈາກແຂວງບໍລິຄຳໄຊ, ອັນດັບທີສາມ ນາງ ສຸກສະດາ ຈາກແຂວງຄຳມ່ວນ. ລາຍການຊຸດຕິງຊາຍຊະນະເລີດໄດ້ແກ່ ທ້າວ ບຸດຕາ ເນີດສະຫວັນ ຈາກແຂວງບໍລິຄຳໄຊ, ຮອງຊະນະເລີດ ທ້າວ ບຸນທະນອມ ເນົາວະລັກສີ ຈາກແຂວງຫຼວງນ້ຳທາ, ອັນດັບທີສາມ ສະໂມສອນຫົງແກ້ວ ທ້າວ ພອນໄຊ ດວງມີສີ. ລາຍການທີມຄູ່ຊາຍຊະນະເລີດໄດ້ແກ່ ຄະນະໂຄສະນາອົບຮົມສູນກາງພັກ ທ້າວ ສົມສະໄໝ ແລະ ທ້າວ ບຸນຕາມີ, ຮອງຊະນະເລີດ ແຂວງສາລະວັນ ທ້າວ ຄອນສະຫວັນ ແລະ ທ້າວ ວິລະເພັດ, ອັນດັບທີສາມ ແຂວງວຽງຈັນ ທ້າວ ທະນົງສັກ ແລະ ທ້າວ ເພັດລຳພູນ. ທີມຄູ່ປະສົມຊາຍຍິງຊະນະເລີດໄດ້ແກ່ ຄະນະໂຄສະນາອົບຮົມສູນກາງພັກ, ຮອງຊະນະເລີດ ແຂວງບໍລິຄຳໄຊ, ອັນດັບທີສາມໄດ້ແກ່ ຄະນະໂຄສະນາອົບຮົມສູນກາງພັກ, ລາຍການຄູ່ VIP ອາຍຸ 50 ປີຂຶ້ນໄປ ຊະນະເລີດໄດ້ແກ່ ຄະນະໂຄສະນາອົບຮົມສູນກາງພັກ ທ່ານ ຈັນທະລາ ຄຳພາສິງ ແລະ ທ່ານ ບຸນມີ ສຸກສະຫວັນ, ຮອງຊະນະເລີດ ແຂວງວຽງຈັນ ທ່ານ ເພັດອຳໄພ ວິໄລສານ ແລະ ທ່ານ ວັດ ລັດອານົງ, ອັນດັບທີສາມ ແຂວງບໍລິຄຳໄຊ ທ່ານ ໜໍ່ແກ້ວ ສີສົມຊື່ນ ແລະ ທ່ານ ພອນໄຊ ພົມມະຫາໄຊ. ໃຫ້ກຽດຂຶ້ນມອບຫຼຽນ ແລະ ຂັນລາງວັນໃຫ້ແກ່ນັກກິລາແຕ່ລະປະເພດໃນຄັ້ງນີ້ ໂດຍແມ່ນທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ ແລະ ການນຳຂອງແຂວງ.